ສະບາຍດີ ຍອດທິດາ ບົວສີ ໝາຍເລກ M17 ເປັນຕົວແທນຈາກແຂວງຈຳປາສັກ. ຊາດທີ່ດວງຫອມນີ້ ຊິບານດາຍແລ້ງເປົ່າເປັນລື, ຄວາມຄິດແມງພູຍັງທໍ້ຟ້າ ຊິໝາຍມ້ຽນກະດູກດອມດອກນາ. ໝາຍເລກ M17 ນາງຍອດທິດາ ບົວສີ ຈາກແຂວງຈຳປາສັກ, ນ້ຳໜັກ 48 ກິໂລ, ລວງສູງ 165 ຊັງຕີແມັດ, ສັດສ່ວນ 31 24 35. ສະບາຍດີ ເພັດອາໄລ ໂພທິລາດ ໝາຍເລກ M18 ເປັນຕົວແທນຈາກແຂວງອັດຕະປື. ມະນີໂຊແກ້ວ ມະຫານິນ ລູກປະເສີດ, ບໍ່ມີຄຳຫໍ່ຫຸ້ມ ມະນີແກ້ວກໍເລົ່າການ ທ່ານເອີຍ. ໝາຍເລກ M18 ນາງເພັດອາໄລ ໂພທິລາດ ຈາກແຂວງອັດຕະປື, ນ້ຳໜັກ 53 ກິໂລ, ລວງສູງ 169 ຊັງຕີແມັດ, ສັດສ່ວນ 31.5 26 36. ສະບາຍດີ ສົມພະໄທ ແກ້ວສີວອນ ໝາຍເລກ M19 ເປັນຕົວແທນຈາກນະຄອນຫຼວງວຽງຈັນ. ຄຳກ່າວຍໍຍົກຍ້ອງ ສະຫຼອງກຽດສັນລະເສີນ ດ້ວຍພາສາວາຈາ ຂ້າກໍສູງສົມແລ້ວ, ສູງກວ່ານຳເອົາແກ້ວມະນີສວຍສວມມອບ, ສູງກວ່າໄຂ່ມຸກເຫຼື້ອມ ປະສົງເອ້ອວດຄີງ. ໝາຍເລກ M19 ນາງສົມພະໄທ ແກ້ວສີວອນ ຈາກນະຄອນຫຼວງວຽງຈັນ, ນ້ຳໜັກ 51 ກິໂລ, ລວງສູງ 172 ຊັງຕີແມັດ, ສັດສ່ວນ 32 24 36.5. ສະບາຍດີ ສຸດາລັກ ວົງສຸພັດ ໝາຍເລກ M20 ເປັນຕົວແທນຈາກນະຄອນຫຼວງວຽງຈັນ. ເປັນຍິງສະຫຼາດຮູ້ ຄອງຄູ່ຄຸນນະທຳ ເສີມສີສັນຄວາມງາມ ໃຫ້ເດັ່ນດີດ້ວຍຄວາມຮູ້ ສູ່ສິນທຳສະຕິສ້າງ ສົມເປັນຍິງຍຸກໃໝ່ ງາມທັງກາຍໃຈພຽບພ້ອມ ຫອມເຮົາທົ່ວນະຄອນແທ້ແລ້ວ. ໝາຍເລກ M20 ນາງສຸດາລັກ ວົງສຸພັດ ຈາກນະຄອນຫຼວງວຽງຈັນ, ນ້ຳໜັກ 53 ກິໂລ, ລວງສູງ 173 ຊັງຕີແມັດ, ສັດສ່ວນ 33 25 36.5. ບັນດາທ່ານ, ສຳລັບອາພອນໃນແບບທີ 8 ທີ່ຜູ້ເຂົ້າປະກວດໝາຍເລກ M17, M18, M19 ແລະ M20 ສວມໃສ່ນັ້ນ ແມ່ນມີອິດທິພົນຄວາມງາມທີ່ເປັນອະມະຕະ ໃນການນຸ່ງຜ້າອ້ຽງເອິກແບບລຽບງ່າຍຂອງແມ່ຍິງເຜົ່າຕະຫຼຽງຈາກພາກໃຕ້ຂອງລາວ ທີ່ໄດ້ສາຍແສງຢູ່ໃນຊຸດປະຍຸກຊຸດນີ້. ແລະນີ້ກໍຄືຄວາມອຸດົມຮັ່ງມີທາງຊົນຊາດຊົນເຜົ່າຂອງລາວ ທີ່ສາມາດເຮັດໃຫ້ນັກອອກແບບຮຸ່ນໃໝ່ໄດ້ຮ່ຳຮຽນ ແລະ ສົ່ງເສີມພັດທະນາຕາມຍຸກຕາມສະໄໝ. ສະບາຍດີ, ພອນມາລີ ສີດາພົມ ໝາຍເລກ M21 ເປັນຕົວແທນຈາກນະຄອນຫຼວງວຽງຈັນ. ຢ່າໄດ້ຫວັງສຸກຍ້ອນເອົາບຸນເຂົາມາເພິ່ງ, ສຸກກໍສຸກເພິ່ນພຸ້ນ, ບໍ່ມາກຸ້ມຮອດເຮົາດອກນາ. ໝາຍເລກ M21 ນາງພອນມາລີ ສີດາພົມ ຈາກນະຄອນຫຼວງວຽງຈັນ, ນ້ຳໜັກ 54 ກິໂລ, ລວງສູງ 168 ຊັງຕີແມັດ, ສັດສ່ວນ 32 26 37. ສະບາຍດີ, ພອນສະຫວັນ ວໍລະລາດ ໝາຍເລກ M22 ເປັນຕົວແທນຈາກນະຄອນຫຼວງວຽງຈັນ. ຍາມຍິ້ມຄືເຄື່ອງເອ້ ແພງຄ່າບໍ່ມີຂາຍ, ມີຄວາມໝາຍສູງສຸດ, ຊ່ວຍເສີມລາສີເຈົ້າ, ເຮັດໃຫ້ມີສະເໜ່ອ້າງ ສະອໍເຫຼືອຫຼາຍຍິ່ງ, ດີກວ່າທຸກສິ່ງເອ້ ປະດັບແຕ້ມແຕ່ງຄີງນັ້ນແລ້ວ. ໝາຍເລກ M22 ນາງພອນສະຫວັນ ວໍລະລາດ ຈາກນະຄອນຫຼວງວຽງຈັນ, ນ້ຳໜັກ 54 ກິໂລ, ລວງສູງ 170 ຊັງຕີແມັດ, ສັດສ່ວນ 31 25 35. ສະບາຍດີ, ວັນນາ ຈິດຕະພອນ ໝາຍເລກ M23 ເປັນຕົວແທນຈາກແຂວງອຸດົມໄຊ. ຄັນແມ່ນມີຄວາມຮູ້ ພາໂລເຮັດບໍ່ແມ່ນ ຄວາມຮູ້ທໍ່ແຜ່ນຟ້າ ເປັນບ້າທໍ່ແຜ່ນດິນ. ໝາຍເລກ M23 ນາງ ວັນນາ ຈິດຕະພອນ ຈາກແຂວງອຸດົມໄຊ, ນ້ຳໜັກ 55 ກິໂລ, ລວງສູງ 169 ຊັງຕີແມັດ, ສັດສ່ວນ 33 26 37. ສະບາຍດີ, ວິຍະດາ ປາທິລາດ ໝາຍເລກ M24 ເປັນຕົວແທນຈາກນະຄອນຫຼວງວຽງຈັນ. ຢ່າສູ່ໄລ່ເສຍຖິ້ມ ພົງພັນພີ່ນ້ອງເກົ່າ, ຢ່າສູ່ລືມເຜົ່າເຊື້ອ ໜີໄປຍ້ອງຊາດອື່ນດີ. ໝາຍເລກສຸດທ້າຍ M24 ນາງ ປິຍະດາ ປາທິລາດ ຈາກນະຄອນຫຼວງວຽງຈັນ, ນ້ຳໜັກ 50 ກິໂລ, ລວງສູງ 170 ຊັງຕີແມັດ, ສັດສ່ວນ 32 26 36. ບັນດາທ່ານ, ສຳລັບຊຸດອາພອນໃນແບບທີ 6 ເປັນເສື້ອສະຫງຽບ ແບບອາພອນທີ່ຖືກຊົມໃຊ້ ແລະ ສືບຕໍ່ເປັນທີ່ຍອມຮັບໃນສັງຄົມຊັ້ນສູງຂອງແມ່ຍິງລາວເປັນເວລາດົນນານຈົນຮອດປັດຈຸບັນ. ບໍ່ວ່າຈະເປັນຜ້າລວດລາຍເກົ່າບູຮານ ຫຼື ລວດລາຍໃໝ່ຮ່ວມສະໄໝ ກໍລ້ວນແຕ່ມີຄວາມກົມກືນກັນຢ່າງສວຍງາມກັບຮູບຊົງເສື້ອຜ້າຂອງຊຸດນີ້. ບັນດາທ່ານແຂກທີ່ມີກຽດ, ທ່ານຍິງທ່ານຊາຍທຸກທ່ານ, ສຳລັບຊຸດລາວຍ້ອນຍຸກທີ່ນາງສາວໄດ້ສວມໃສ່ ແມ່ນມາຈາກຫັດຖະກຳແພງໄໝ ແລະ ແຕ່ງໜ້າໂດຍສູນລວມຄວາມງາມ ຊີເຊໂດລາວ, ເຄື່ອງປະດັບຄຳຈາກຮ້ານຄຳພູວົງ.